ຄືຄ້າຂາຍ ຄ້າຂາຍຫຍັງນີ້ນະ? ຄ້າຂາຍນີ້ວ່າ ຖາມຜູ້ໃຫຍ່ເພິ່ນຫຼາຍຄົນ ເພິ່ນກໍພ້ອມວ່າໃຫ້ຂາຍເປັນກັບເຂົ້າ ເປັນຂອງກິນ ແມ່ນ ເປັນຂະໜົມອາຫານ ແບບວ່າ ເລາະຂາຍ ເຮັດອາຫານຖົງໃສ່ຖົງແລ້ວແລ່ນຂາຍວ່າ. ນີ້ຄືບ່າວວຽງແນະນຳລາວຢູ່ ແລ່ນລົມປຶກສາຫັ້ນນະ ວ່າຊິໃຫ້ຄ້າຂາຍອີ່ຫຍັງດີ ແຕ່ຜູ້ໃຫຍ່ຫຼາຍຄົນເພິ່ນກໍບອກວ່າໃຫ້ຂາຍກັບເຂົ້າກັບນ້ຳເນາະ ແລ່ນຂາຍ ເຮົາມີລົດອີ່ຫຍັງຊີ້ ມັນຊິຂາຍ. ກາບທັກທາຍສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ທາງຝັ່ງລາວ ແລະກະທາງຝັ່ງໄທ ແມ່ໆ FC ຢູ່ທາງຕ່າງປະເທດເນາະ ພີ່ນ້ອງເນາະ ແມ່ໆ FC ທີ່ວ່າເພິ່ນເບິ່ງເພິ່ນຊົມເນາະ ຊ່ອງ YouTube ຂອງບ່າວວຽງໄຊ ໃຈເກີນຮ້ອຍເນາະ ພີ່ນ້ອງເນາະ V2 ອີກຄືເກົ່າຄືເດີມພີ່ນ້ອງເອີຍ ເພີ່ມເຕີມກໍມານັ່ງຢູ່ໝ່ອງເກົ່າ ຢູ່ເຮືອນໝ່ອງເກົ່າ ຫາກໍມາແຕ່ພານ້ອງບິວຕີ້ໄປທ່ຽວງານພະທາດໂພນພີ່ນ້ອງເອີຍເນາະ ແລ້ວໄປທຳບຸນເລີຍ ທຳບຸນທ່ຽວງານພະທາດໂພນພີ່ນ້ອງເອີຍເນາະ ຄືວ່າມື້ນີ້ເປັນມື້ສຸດທ້າຍ ແລ້ວກໍເລີຍພານ້ອງບິວຕີ້ກັບແມ່ເພິ່ນໄປພີ່ນ້ອງເອີຍເນາະ ໄປທຳບຸນ ແລ້ວກໍທ່ຽວງານ ແລ້ວກໍມາແລ້ວລະພີ່ນ້ອງເອີຍເນາະ ຂີ່ລົດຈັກຕາກແດດຕາກລົມໄປ ຄິດວ່າຊິບໍ່ຢາກໄປແລ້ວລະ ໃຫ້ລູກຢາກໄປກັບແມ່ ຢາກໄປແລ້ວກໍເລີຍພາເພິ່ນໄປພີ່ນ້ອງເອີຍເນາະ ໄປທ່ຽວ ປີໜຶ່ງມີເທື່ອໜຶ່ງ ຄືວ່າແຫຼະເນາະພີ່ນ້ອງ ປີໜຶ່ງມີເທື່ອໜຶ່ງ ກໍໄປທ່ຽວມາພີ່ນ້ອງເອີຍເນາະ ຝາກ FC ໄປຕິດຕາມຊ່ອງບ່າວວຽງໄຊ ໃຈເກີນຮ້ອຍ ຊ່ອງແລກນີ້ເດີພີ່ນ້ອງເນາະ ບໍ່ມີຄົນເບິ່ງຊ່ອງນະພີ່ນ້ອງ ບ່າວວຽງກໍເລີຍບໍ່ໄດ້ຄ່ອຍລົງຄລິບພີ່ນ້ອງເອີຍເນາະ ບໍ່ໄດ້ຄ່ອຍລົງຄລິບ ເພາະວ່າຊ່ວງນີ້ເຮົາກະບໍ່ໄດ້ໄປທາງໄກ ຫາຄລິບບໍ່ໄດ້ເນາະພີ່ນ້ອງເນາະ ຫາຄລິບບໍ່ໄດ້ຫຼາຍ ເລີຍບໍ່ໄດ້ຄ່ອຍລົງພີ່ນ້ອງເອີຍເນາະ ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພ ກໍຍັງຢູ່ກັບອັນ ຄືຊ່ອງນີ້ກໍຫຼັກໆແລ້ວກໍບ່າວວຽງກໍຍັງຖ່າຍທາງພໍ່ຈ່ອຍເນາະພີ່ນ້ອງເນາະ ກັບເອື້ອຍມຸດພີ່ນ້ອງເອີຍເນາະ ທາງເອື້ອຍມຸດ ເພື່ອໃຫ້ FC ເບິ່ງເນາະ ຕິດຕາມເບິ່ງເລື່ອງລາວຊີວິດຂອງລາວເນາະ ກໍມີ FC ຫຼືກະຜູ້ຫຼັກຜູ້ໃຫຍ່ຫຼາຍຄົນຫຼາຍທ່ານເນາະພີ່ນ້ອງເນາະ ເພິ່ນໃຫ້ຄວາມສົນໃຈສອງຜົວເມຍນີ້ພີ່ນ້ອງ ເພິ່ນໃຫ້ຄວາມສົນໃຈເນາະ ໃນເລື່ອງລາວຂອງເພິ່ນນັ້ນແຫຼະພີ່ນ້ອງເອີຍເນາະ ວ່າມັນຊິເປັນແບບໃດ ເພາະວ່າຕາຈ່ອຍນີ້ກະຕັ້ງແຕ່ອັນແມ່ນ້ອງແຕເສຍໄປນີ້ກະຫຼາຍເມຍເຕີບພໍສົມຄວນເດ້ພີ່ນ້ອງເອີຍເນາະ ແລ້ວກໍເອົາໄປ ແລ້ວເອົາແຕ່ລະຄົນກະມີແຕ່ຄົນປະລາວເນາະພີ່ນ້ອງເນາະ ມີແຕ່ຄົນປະລາວ ມາພົບພໍ້ກັບເອື້ອຍມຸດນີ້ ວ່າຊິຢູ່ນຳກັນຈັກປີເນາະພີ່ນ້ອງເນາະ ຫາກໍຢູ່ນຳກັນປີປາຍຕອນນີ້ນະ ຫາກໍຢູ່ນຳກັນປີປາຍ FC ເພິ່ນຍັງເບິ່ງຢູ່ພີ່ນ້ອງ ຍັງເບິ່ງຢູ່ ຍັງເບິ່ງວ່າລາວຊິຢູ່ນຳກັນດົນບໍ່ເນາະ ຮັກແພງໝັ້ນແກ່ນກັນອະດີບໍ່ເນາະພີ່ນ້ອງເນາະ ແຕ່ວ່າຕາມຕອນນີ້ ຫຼືວ່າປັດຈຸບັນນີ້ກໍຍັງຮັກແພງກັນດີຢູ່ພີ່ນ້ອງເອີຍເນາະ ແຕ່ຊ່ວງກ່ອນໆພຸ້ນ ຊ່ວງຕອນທີ່ນ້ອງແຕກັບອັນ ກັບຜົວໄດ້ເລີກກັນນະ ລາວມານະ ທາງເອື້ອຍມຸດນະ ຍັງບໍ່ກ້າເຂົ້າກ້ອງເນາະ ມາຈົນນ້ອງແຕຂາຫັກ ທາງເອື້ອຍມຸດລາວກໍຍັງບໍ່ກ້າອອກກ້ອງເນາະ ອັນນີ້ມັນ ນັ້ນຈົນຕາແຈມັນຄາ ຊ່ວງທີ່ນ້ອງຕຸກຄອດລູກພີ່ນ້ອງເອີຍເນາະ ໄປໂຮງບານເດ້ ໄປໂຮງບານໂຮງຫຍັງ ພໍດີຊຸມເຮົາໄດ້ຄຸຍກັນກັບເພິ່ນເນາະພີ່ນ້ອງເນາະ ມີທາງຜູ້ຫຼັກຜູ້ໃຫຍ່ເພິ່ນກະຢາກເຫັນເນາະ ຄຸຍກັນແບບນັ້ນແດ່ ໃຫ້ອອກກ້ອງອອກຫຍັງແດ່ ເພາະວ່າຕອນແລກລາວບໍ່ກ້າອອກກ້ອງນະ ຄືວ່າທາງຄອບຄົວລາວບໍ່ຢາກ ວ່າຢ້ານວ່າຄິດວ່າມາຍາດນັ້ນຍາດນີ້ ຢ້ານວ່າມາຢູ່ນຳເຮືອນຊານລູກ ແລະຢ້ານວ່າມັນເກີດດຣາມາແມ່ນຫຍັງນີ້ແຫຼະພີ່ນ້ອງເອີຍເນາະ ລາວເລີຍບໍ່ກ້າອອກຕອນແລກໆຫັ້ນນະ ຢ້ານວ່າມາຍາດສົມບັດລູກບໍ່ ຢ້ານວ່າຢາກໄດ້ນັ້ນຢາກໄດ້ນີ້ ຫວັງຜົນປະໂຫຍດນຳລູກບໍ່ ແບບນີ້ນະພີ່ນ້ອງ ໃນຄວາມຄິດຂອງລາວນະ ລາວເລີຍບໍ່ກ້າອອກ. ພໍທີນີ້ແຫຼະ ເຮົາມາຄຸຍ ເຮົາອອກກ້ອງ ກໍຖ້າວ່າເຮົາບໍ່ຢາກອອກແບບນັ້ນອັນນີ້ຄູ່ມື້ມາຫຍັງ ຫຼືວ່າອອກມາເລັກໆນ້ອຍໆ ຫຼືວ່າແນວໃດເນາະ ເຮົາກໍອັນນັ້ນເລີຍອະທິບາຍໃຫ້ລາວຟັງ ເພາະວ່າການທີ່ FC ຈະເຂົ້າມາດ່າໃຜ ຫຼືວ່າເຂົ້າມາບູລີໃຜ ນູ້ນນັ້ນນີ້ນີ້ ມັນກໍຕ້ອງມີເຫດມີຜົນ ພີ່ນ້ອງເນາະ. ບໍ່ແມ່ນວ່າເຮົາອອກກ້ອງແລ້ວຊິໂດນຄົນດ່າໂລດ ບໍ່ແມ່ນ ພີ່ນ້ອງເນາະ. ແລ້ວລາວກໍເລີຍຍອມອອກເນາະ ອອກກ້ອງມາກໍມີແຕ່ຄົນຊົມລາວເນາະ ພຽງເນາະ ມີແຕ່ວ່າຄົນຊົມລາວ ແລ້ວກໍມີທັງຜູ້ຫຼັກຜູ້ໃຫຍ່ຫຼາຍໆທ່ານເນາະ ພຽງເນາະ ເພິ່ນກໍຍັງເບິ່ງຢູ່ ພີ່ນ້ອງເອີຍ ເພິ່ນກໍຍັງເບິ່ງຢູ່ ແລ້ວກໍເພິ່ນວ່າກຳລັງຈັບຕາເບິ່ງລາວເນາະ ພຽງເນາະ. ຄືຕອນນີ້ນັ້ນ ຄືໄດ້ຍິນອັນທີມງານໄປສຳພາດເພິ່ນມື້ນີ້ ພີ່ນ້ອງເອີຍເນາະ ໄປສຳພາດເພິ່ນກໍຫຼາຍຄົນຢູ່ ກໍເຂົາວ່າບອດ ເຂົາເວົ້າດີ ເຂົາບໍ່ຈ່ອຍ ແມ່ນຫຍັງນີ້ແຫຼະ ພີ່ນ້ອງເອີຍເນາະ. ບ່າວວຽງກໍໄດ້ເຫັນອັນຄລິບ ພີ່ນ້ອງເອີຍເນາະ ບ່າວວຽງກໍໄດ້ເຫັນຄລິບແລ້ວກໍຊິມາເບິ່ງເນາະ ພຽງເນາະ ນັ່ງເບິ່ງຄລິບເພິ່ນ ນັ່ງເບິ່ງຄລິບເພິ່ນ ແລ້ວກໍເຮັດຄລິບຫັ້ນນະ ພີ່ນ້ອງ. ນັ່ງເບິ່ງຄລິບເພິ່ນ ແລ້ວກໍເຮັດຄລິບ ແລ້ວກໍ ເພາະວ່າທາງເຮົາເອງບໍ່ໄດ້ອອກໄປເດ້ມື້ນີ້ ພີ່ນ້ອງ ທາງເຮົາເອງບໍ່ໄດ້ອອກໄປ ນັ່ງເບິ່ງຄລິບໄປເດ້ເນາະ ພຽງເນາະ. ເບິ່ງກ່ອນ ເບິ່ງຄລິບບໍ່ຈ່ອຍນີ້ແຫຼະ ເພີ່ມຍອດວິວໃຫ້ລາວເນາະ. ເອົາລົງໄປ 5 ຊົ່ວໂມງທີ່ແລ້ວ. ມີບໍ່ສະໂມສອນ? ມີບໍ່? ເຈົ້າເຄີຍໄປ ມີບໍ່? ມີ ຕະຫຼາດທີ່ນ້ອງເຂົາ ທີ່ຂ້ອຍຂາຍ ທີ່ເຄີຍເປັນລູກນ້ອງເຂົາກໍຂາຍເສື້ອຜ້າມືສອງ ເຂົາໄປຮັບເປັນກະສອບເນາະ. ມັນເດືອງ ສອບໜຶ່ງ ເດືອງແທ້ 50 ຫຼືແສນອີ່ຫຍັງຊີ້ນະ ເປັນສອບເຂົາຂາຍແບບມືສອງເນາະ. ແລ້ວເຮົາກໍມາຄັດອອກບໍ່? ແມ່ນ ບໍ່ໄດ້ຄັດ ເຮົາກໍເອົາມາແລ້ວກໍມີແຕ່ອະນາໄມ ແບບວ່າ ໃຫ້ມັນສະອາດ ໃຫ້ມັນສະອາດອີ່ຫຍັງ ແລ້ວກໍມາກອງ ມີແຕ່ຊື້ຜ້າປູມາກອງ ມີຕຽງກອງກໍກອງໃສ່ຕຽງ. ແບບເຂົາຂາຍໃນຮ້ານ. ແມ່ນໆ ວາງຂາຍເລີຍ. ກໍຮ້ານນັ້ນແຫຼະທີ່ນ້ອງເປັນລູກນ້ອງເຂົາຫັ້ນ. ຂາຍຈັ່ງຊັ້ນ ເນາະ. ບໍ່ມີສຽງ. ນ້ອງພໍ່ ເພື່ອຄວາມສະບາຍໃຈ. ແມ່ນບໍ່ ພໍ່ຈ້ອຍ? ແມ່ນແລ້ວ. ເພິ່ນມາຫາດິນ ພີ່ນ້ອງເອີຍເນາະ ເພິ່ນມາຫາທີ່ຢູ່ໃໝ່. ພໍ່ຈ້ອຍໄປນີ້ບໍ່ ຫຼືລາວ? ພໍ່ຈ້ອຍຕົວໃດນະ? ພໍ່ຈ້ອຍຕົວນັ້ນກໍເດືອດ ພີ່ນ້ອງເອີຍເນາະ ເດືອດ. ຕົກລົງປົງໃຈກັນແລ້ວເນາະ. ໂອ້ ເຮັດຫຍັງກໍຕ້ອງພ້ອມພຽງຄຽງໜ້າໄດ໋ ຄັນຜູ້ໜຶ່ງພ້ອມ ຜູ້ໜຶ່ງບໍ່ພ້ອມ ມັນຊິລຳບາກໃຈ. ແມ່ນແຫຼະ. ເພິ່ນຈະຂາຍ ຄືວ່າລົມກັບເພິ່ນແລ້ວເນາະ ກໍບໍ່ມີທາງເລືອກ ກໍເລືອກທາງນີ້ແຫຼະ ທາງທີ່ເອື້ອຍມົດຄິດນີ້ກໍດີຢ່າງ. ເພາະວ່າມາໄລ່ເບິ່ງຕັດອ້ອຍກໍມາດົນແລ້ວເນາະ. ໂດຍ. ກໍບໍ່ໄດ້ ຂາຍ ຂາຍເສື້ອຜ້າມືສອງ ພີ່ນ້ອງເອີຍເນາະ. ຄືຄ້າຂາຍ ຄ້າຂາຍຫຍັງນີ້ນະ? ຄ້າຂາຍນີ້ວ່າ ຖາມຜູ້ໃຫຍ່ເພິ່ນຫຼາຍຄົນ ເພິ່ນກໍພ້ອມວ່າໃຫ້ຂາຍເປັນກັບເຂົ້າ ເປັນຂອງກິນ ແມ່ນ ເປັນຂະໜົມອາຫານ ແບບວ່າ ເລາະຂາຍ ເຮັດອາຫານຖົງໃສ່ຖົງແລ້ວແລ່ນຂາຍວ່າ. ນີ້ຄືບ່າວວຽງແນະນຳລາວຢູ່ ແມ່ນລົມປຶກສານະ ວ່າຊິໃຫ້ຄ້າຂາຍອີ່ຫຍັງດີ. ແຕ່ຜູ້ໃຫຍ່ຫຼາຍຄົນເພິ່ນກໍບອກວ່າໃຫ້ຂາຍກັບເຂົ້າກັບນ້ຳເນາະ ແລ່ນຂາຍ ເຮົາມີລົດອີ່ຫຍັງຊີ້ ມັນຊິຂາຍແບບ ມັນຊິຂາຍງ່າຍກວ່າເສື້ອຜ້າ ເສື້ອຜ້ານີ້ມັນຈະຂາຍຍາກ ເພິ່ນວ່າ. ແມ່ນ ແນະນຳ ຜູ້ໃຫຍ່ເພິ່ນແນະນຳມາເນາະ. ເຮົາຕ້ອງໄດ້ໄປເຊົ່າຮ້ານອີກເນາະ. ໂດຍ ໂດຍ ເພິ່ນວ່າໃຫ້ ຄັນມີລົດແລ້ວກໍໃຫ້ແລ່ນຂາຍພວກກັບເຂົ້າຂະໜົມ ເປັນກັບເຂົ້າອີ່ຫຍັງຊີ້ ທົ່ວໆໄປເນາະ. ໂດຍ. ຂາຍຄືລົດຕະຫຼາດນ້ອຍນີ້. ໂດຍ ໂດຍ ເພິ່ນໃຫ້ເຮັດຈັ່ງຊັ້ນກ່ອນ ພວກຜູ້ໃຫຍ່ເພິ່ນວ່າ. ທີ່ຮຸບມານະ ແບບວ່າເຄື່ອງຄົວມັນຍັງຄົບໝົດແລ້ວເນາະ. ກໍເຄື່ອງຄົວກໍມີສ່ຳທີ່ເອື້ອຍມົດຊື້ນັ້ນລະ ໝໍ້ໜຶ່ງໜ່ວຍໜຶ່ງ ມີໝໍ້ໜຶ້ງ ມີໝໍ້ແກງ ແລ້ວກໍມີຖ້ວຍ ມີບ່ວງທີ່ເອື້ອຍຊື້ໄວ້ ແລ້ວກໍຖັງນ້ຳ ແລ້ວກໍຖັງນ້ຳມາໃສ່ນ້ຳໃຊ້ ແລ້ວກໍຖັງນ້ຳກິນເນາະ ແລ້ວກໍຊິມີເຂົ້າສອງສອບທີ່ເອື້ອຍມົດຊື້ໄວ້ເນາະ. ແຕ່ວ່າທີ່ຢູ່ທີ່ນອນນີ້ ທີ່ຢູ່ທີ່ນອນເອື້ອຍ ພວກຜ້າຫົ່ມເນາະ ຜ້າໝອນກໍຍັງບໍ່ມີ. ໂດຍ ບ່ອນຊິໝູນກໍຍັງບໍ່ມີ ພີ່ນ້ອງເອີຍເນາະ ໃນອັນເຮືອນຊານເພິ່ນນະ ທີ່ໂຮມ ບ່ອນຢູ່ບ່ອນນອນກໍເອົາຜ້າຫົ່ມ ພີ່ນ້ອງເອີຍ ຜ້າຫົ່ມປູ ຄອບຄົວບ່າວເມຍສາວຕົວະ ສາດກໍຊິຖືໄປຖືມາ ສາດເຮືອນນັ້ນ ສາດນອກນະ ຕ້ອງເອົາມາໃຫ້ອີກເດນີ້ ບ່າວຈ້ອຍ ດຽວນີ້ຕ້ອງບ່າວຈ້ອຍຈັດ ຄືທາງຫ້ອງກະເອື້ອຍຄຸຍລາຍລຽບຮ້ອຍແລ້ວ ຫ້ອງທີ່ໄປເປີດໄປເຊົ່າຢູ່ຫັ້ນກະເວົ້າລາຍລະອຽດແລ້ວ ຂ້ອຍຊິມາເປີດຫ້ອງຢູ່ ເຊົ່າຫ້ອງຢູ່ ກະຂ້ອຍຢາກຄ້າຢາກຂາຍຫ້ອງ ຊື່ເຈົ້າຂອງຫ້ອງກະເອື້ອຍພອນ ລາວກະໃຈດີຢູ່ ລາວກະບອກ ຂ້ອຍກະບອກວ່າ ຂ້ອຍນີ້ມີແບບວ່າເພິ່ນຢາກມາຖ່າຍທຳເລື່ອງນັ້ນເລື່ອງນີ້ຫຍັງຊີ້ ຂ້ອຍເປັນຄົນທີ່ບໍ່ມີເນາະ ເພິ່ນມາຊ່ວຍເຫຼືອ ເງິນຈາກທີ່ໄດ້ມານີ້ກະຜູ້ໃຫຍ່ເພິ່ນຊ່ວຍເຫຼືອມາ ແລ້ວກະຊິມາສ້າງອາຊີບຂອງເຈົ້າຂອງອີ່ຫຍັງຊີ້ ບອກກັບເພິ່ນ ເພິ່ນວ່າບໍ່ເປັນຫຍັງ ວ່າເຂົ້າມາໄດ້ງ່າຍ ເພາະວ່າຫ້ອງແຖວຂອງເພິ່ນນະ ມີຄົນຫຼາຍຄົນຄືກັນ ທີ່ແບບວ່າມາສຳພາດອີ່ຫຍັງຊີ້ ຄົນທີ່ເຊົ່າຫ້ອງຢູ່ກັບເພິ່ນນະ ເຂົາວ່າມາຖ່າຍຄລິບກັນຫຼາຍຫ້ອງ ສີ່ຫ້າຫ້ອງ ເພິ່ນວ່າ ຊ່ອງເຂົາບ່າວຕຽງ ບ່າວອີ່ຫຍັງແນວນີ້ ເພິ່ນກໍຮູ້ເບິດ ອັນຫ້ອງທີ່ຂ້ອຍໄປເຊົ່ານະ ໂດຍ ແຕ່ວ່າອັນເຈົ້າບອກກັນໄວ້ ຢ້ານວ່າ ບອກໄວ້ເນາະ ໂດຍ ເພິ່ນກໍບອກວ່າບໍ່ມີບັນຫານີ້ນະ ເພາະວ່າຢູ່ໃນຫ້ອງກໍມີຫຼາຍຄົນທີ່ເຂົາມາຖ່າຍ ສອງທາງອີ່ຫຍັງ ວ່າໄດ້ເນາະ ໂດຍ ກໍດີແຫຼະ ດີບໍ່ ບໍ່ຈ່ອຍ? ດີ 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 ອັນນີ້ຄືວ່າລາວຫາຫ້ອງຫາຫຍັງໄດ້ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ ຫາຫ້ອງໄດ້ຮຽບຮ້ອຍແລ້ວ ແຕ່ວ່າມື້ອື່ນລາວຕິດສະເຫຼັ້ງແລ້ວ ແລ້ວກະຕຽມຍ້າຍເຄື່ອງຍ້າຍຂອງ ພີ່ນ້ອງເອີຍເນາະ ຕາມທີ່ລາວເວົ້າກັບບ່າວວຽງມື້ເຊົ້ານີ້ແຫຼະ ພີ່ນ້ອງເອີຍເນາະ ຕິດສະເຫຼັ້ງແລ້ວກະຕຽມຍ້າຍເຄື່ອງຍ້າຍຂອງ ແບບວ່າ ຊິມາຕັ້ງຫຼັກປັກຖານ ຫຼືວ່າຊິມາສ້າງອາຊີບຢູ່ໃນເມືອງ ຢູ່ໃນເຊໂນພີ້ ຫາຄ້າຫາຂາຍ ຖືວ່າຖ້າຂາຍເສື້ອຜ້ານີ້ ຕາມທີ່ທາງອັນບ່າວວຽງເຄີຍຂາຍມາກ່ອນເນາະ ພີ່ນ້ອງເນາະ ຂາຍເສື້ອຜ້າ ແຕ່ກີ້ແຕ່ກ່ອນເຮົາກໍເຄີຍຂາຍເສື້ອຜ້າເນາະ ພຽງເນາະ ກໍຄຳບໍ່ສູ້ອະດີນີ້ບໍ່ໄດ້ ພີ່ນ້ອງເອີຍ ຄຳບໍ່ສູ້ອະດີນີ້ບໍ່ໄດ້ ເພາະວ່າເສື້ອຜ້ານີ້ຖ້າຢາກໄດ້ກຳໄລ ຫຼືວ່າອັນນັ້ນນີ້ນີ້ ເຮົາຕ້ອງແລ່ນຕາມຄົນ ເວົ້າງ່າຍໆຊະ ຖ້າເຮົາບໍ່ດຸ ຖ້າເຮົາບໍ່ດຸບໍ່ເກັ່ງອະດີນີ້ບໍ່ໄດ້ ເຮົາເຄີຍຂາຍແຕ່ກ່ອນນະ ແຕ່ວ່າບ່າວວຽງຂາຍແຕ່ກີ້ມັນບໍ່ແມ່ນເສື້ອຜ້າມືສອງເນາະ ພີ່ນ້ອງ ເປັນມືໜຶ່ງເລີຍ ເຮົາຕ້ອງນຳຍຸກນຳສະໄໝເນາະ ພຽງເນາະ ຄືວ່າເຮົາເຫັນໝູ່ຊື້ມາແບບນີ້ ເຮົາກໍຕ້ອງຊື້ມາ ຊື້ມາແບບນີ້ ຊື້ມາຕາມຍຸກ ແລ້ວກະມັນຊິເບິດຫຼືບໍ່ເບິດນີ້ ບໍ່ຮູ້ໃນໂຕນັ້ນນະ ເຮົາຕ້ອງເບິ່ງ ເຮົາຕ້ອງຂາຍຕາມໃຫ້ທັນຄົນ ເວົ້າງ່າຍໆຊະ ແຕ່ລະເດືອນ ປະມານເດືອນສອງເດືອນນີ້ ມັນຊິປ່ຽນແບບໃໝ່ອອກມາເລື້ອຍໆ ເສື້ອຜ້ານີ້ ຄົນກໍຊິຮິດ ຮິດ ຮິດໄປແບບໃໝ່ເລື້ອຍໆຫັ້ນນະ ພີ່ນ້ອງ ເຮົາຕ້ອງເບິ່ງນະ ເຮົາຈັ່ງຂາຍໄດ້ ບ່າວວຽງເລາະຂາຍນີ້ ເອົາໄປປະໄວ້ຕາມຮ້ານຄ້າ ຕາມຮ້ານຄ້າແດ່ ເອົາໄປເລາະຂາຍຕາມຕະຫຼາດນັດແດ່ເນາະ ພຽງເນາະ ຕື່ນຕັ້ງແຕ່ທ່ຽງຄືນຕອນນະ ຕອນທີ່ບ່າວວຽງຂາຍ ຕື່ນຕັ້ງແຕ່ທ່ຽງຄືນ ນີ້ກະສູ້ຊີວິດເຕີບໜຶ່ງ ພີ່ນ້ອງເອີຍ ຕອນນັ້ນເນາະ ແຕ່ບ່າວວຽງນີ້ຕອນນັ້ນນະ ຍັງບໍ່ມີເຮືອນ ພີ່ນ້ອງເອີຍເນາະ ຍັງບໍ່ມີເຮືອນຢູ່ເນາະ ຢູ່ເຮືອນນຳພໍ່ເຖົ້າແມ່ເຖົ້າເນາະ ພີ່ນ້ອງ ຢູ່ເຮືອນນຳພໍ່ຕາແມ່ຍາຍນີ້ແຫຼະ ຍັງບໍ່ມີເຮືອນໃນຕອນນັ້ນເນາະ ກໍເລີຍຄິດຢາກໄດ້ເຮືອນໃນຕອນນັ້ນ ພີ່ນ້ອງເອີຍ ຄິດຢາກໄດ້ເຮືອນ ກໍເລີຍອັນຂາຍລົດເນາະ ພຽງເນາະ ຂາຍລົດທີ່ແກ່ເຄື່ອງແກ່ຂອງນະ ໄປຂາຍຕະຫຼາດນັດ ມາເຮັດເຮືອນເນາະ ບ່າວວຽງກໍເລີຍໄດ້ຢຸດຂາຍ ຢຸດຂາຍພວກເສື້ອຜ້າ ແຕ່ພວກຫຸ່ນພວກຫຍັງນີ້ຍັງ ພວກຫຸ່ນພວກຫຍັງ ພວກຫຸ່ນໃສ່ເສື້ອຜ້າ ພວກໄມ້ຂອກໄມ້ແຂນນີ້ ພີ່ນ້ອງເອີຍເນາະ ພວກຫຸ່ນພວກນັ້ນນີ້ຍັງເຕັມຢູ່ ພີ່ນ້ອງເອີຍ ເຄື່ອງເກົ່າ ເວົ້າງ່າຍໆຊະ ແຕ່ວ່າເສື້ອຜ້ານີ້ ບ່າວວຽງ ທີ່ບ່າວວຽງຂາຍ ບ່າວວຽງເອົາມານັ້ນ ມັນເປັນແບບນີ້ເນາະ ທີ່ບ່າວວຽງເອົາມານະ ບໍ່ໄດ້ຫຼຸບ ຍ້ອນວ່າເຮົາຮູ້ຈັກກັບເຈົ້າຂອງ ເຈົ້າຂອງອັນ ເຄື່ອງເນາະ ພີ່ນ້ອງເນາະ. ເຮົາຮູ້ຈັກກັນກັບເພິ່ນແຫຼະ ເຮົາຂາຍໄດ້ແລ້ວເອົາເງິນໄປວາງໃຫ້ເພິ່ນ ເຮົາເອົາເຄື່ອງມາກ່ອນແບບນີ້ນະ ພີ່ນ້ອງ. ເຮົາຂາຍໄດ້ແລ້ວເອົາເງິນໄປໃຫ້ເພິ່ນ ເອົາເຄື່ອງມາ ເອົາມາຂາຍ ເອົາເຄື່ອງເພິ່ນມາກ່ອນ ເວົ້າງ່າຍໆຊະເນາະ ພີ່ນ້ອງເນາະ. ເອົາເຄື່ອງເພິ່ນມາກ່ອນ ແລ້ວເຮົາເອົາໄປຂາຍແບບ ຂາຍແລ້ວອັນນັ້ນ ເຮົາບໍ່ໄດ້ຈົກເງິນແບບໄປຊື້ເປັນກ້ອນໂລດນະ ພີ່ນ້ອງ. ເຮົາບໍ່ໄດ້ຈົກເງິນໄປຊື້ເປັນກ້ອນເລີຍເນາະ. ຕັ້ງແຕ່ນັ້ນມາເຮົາກໍບໍ່ໄດ້ອັນນັ້ນ ປະມານ 2 ປີນີ້ແຫຼະ ບ່າວວຽງຂາຍນັ້ນ ພີ່ນ້ອງເອີຍ. 2 ປີພໍໄດ້ເງິນມາຕື່ມກັນ ກີ້ຊື້ລົດເກົ່າໆ ພີ່ນ້ອງ ຊື້ລົດເກົ່າໆມາ ພໍໄດ້ແກ່ໄປຂາຍຕາມຕະຫຼາດນັດ. ພໍໄດ້ເງິນມາຕື່ມກັນເຮັດເຮືອນນີ້ແຫຼະ ແລ້ວກໍມັນບໍ່ແລ້ວ ໄດ້ແຕ່ເຮືອນກໍເຮັດບໍ່ແລ້ວເນາະ ຫຼັງຈາກທີ່ນັ້ນ ເຮັດບໍ່ແລ້ວ ເຮົາກໍໄປຫາເງິນຢູ່ໄທມາຕື່ມ ຈັ່ງພໍໄດ້ຢູ່ຊ່ຳນີ້ ພີ່ນ້ອງເອີຍເນາະ. ຈັ່ງພໍໄດ້ຢູ່ຊ່ຳນີ້ ຄືວ່າສູ້ຊີວິດແຮງ ເພື່ອຊິໄດ້ເຮືອນຫຼັງນີ້. ແຕ່ລະຢ່າງນະມັນແພງ ເວົ້າງ່າຍໆຊະ ແຕ່ລະຢ່າງນະມັນແພງ. ບັດນີ້ເສື້ອຜ້ານີ້ຮັບຮອງ ເຮົາຊື້ມານີ້ເຮົາຂາຍບໍ່ເບິດເນາະ ຂາຍບໍ່ເບິດແນ່ນອນ. ຖ້າວ່າເຮົາໄດ້ທຶນນີ້ ເຮົາກໍຕ້ອງຂາຍຫຼຸບທຶນ. ເຮົາຂາຍໂຕນີ້ໄດ້ທຶນໄດ້ກຳໄລມັນສ່ຳໃດສ່ຳໜຶ່ງແຫຼະ ມັນເກົ່າມັນຢູ່ດົນນະ ເຮົາກໍຕ້ອງຂາຍໂລະອອກ ແບບນີ້ແຫຼະພີ່ນ້ອງ. ແຕ່ວ່າເສື້ອຜ້າມືສອງນີ້ ເຮົາຕ້ອງໝັ່ນໄປຕາມງານ ໝັ່ນໄປຕາມງານ ໝັ່ນໄປຕະຫຼາດນັດ ພີ່ນ້ອງເອີຍເນາະ. ບ້ານນັ້ນບ້ານນີ້ ມັນຈັ່ງຊິໄດ້ຂາຍ. ແຕ່ທັງຄືເອື້ອຍມຸດ ທັງພໍ່ຈ້ອຍນີ້ ລາວມີຊາເລ້ງເນາະ ຄືຜູ້ຫຼັກຜູ້ໃຫຍ່ນີ້ເພິ່ນແນະນຳໃຫ້ລາວວ່າ ແນະນຳໃຫ້ລາວແບບໄປຫາຂາຍແນວຢູ່ແນວກິນເນາະ. ກໍມີຫຼາຍຄົນເດ້ ເພິ່ນທັກມາຫາບ່າວວຽງນີ້ກໍຫຼາຍຄົນວ່າຊ່ວຍແນະນຳລາວນະ ຂາຍແນວຢູ່ແນວກິນເນາະ ຕາມແຄມຖອກແຄມທາງ ຫຼືວ່າຂາຍຈ້າມບໍ່ ຂາຍນັ້ນຂາຍນີ້ ລູກຊອກລູກຊີ້ນບໍ່ ທຳອິດເນາະ. ຕໍ່ໄປແລ້ວກະເຮັດສົ້ມຕອກສົ້ມຕຳໄປ ເພິ່ນວ່າເນາະ. ເພິ່ນກໍສູ້ຊີວິດ ຜູ້ຫຼັກຜູ້ໃຫຍ່ເພິ່ນກໍສູ້ຊີວິດແບບນີ້ມາຄືກັນ ເພິ່ນວ່າ ຈົນຮັ່ງຈົນມີກໍມີ ຜູ້ມີເນາະ ພີ່ນ້ອງເນາະ ຜູ້ປະສົບຜົນສຳເລັດ ເວົ້າງ່າຍໆຊະ. ຖ້າວ່າເຮົາຂາຍເສື້ອຜ້ານີ້ ບາງເທື່ອບາງທີນີ້ມັນຕ້ອງໃຊ້ທຶນຫຼາຍ ໃຊ້ທຶນຫຼາຍ ແລ້ວກະອາດຈະທຶນລາວບໍ່ໜາ ອາດຈະເຮັດໃຫ້ເຮົາພາດໄດ້ນະ ພີ່ນ້ອງ ເຮັດໃຫ້ເຮົາເຈັງໄດ້ເນາະ. ເຮົາຕ້ອງມີທຶນຫຼາຍ ເພາະວ່າຖ້າຂາຍແນວກິນນີ້ ທຶນໜຶ່ງ ທຶນນີ້ປະມານລ້ານນີ້ກໍຍັງຂາຍໄດ້ແລ້ວ ພີ່ນ້ອງເນາະ ປະມານລ້ານ ລ້ານປາຍນີ້ຂາຍໄດ້. ແຕ່ເສື້ອຜ້ານີ້ມັນລະດັບ 2 ລ້ານ 3 ລ້ານພຸ້ນແຫຼະ ພີ່ນ້ອງເນາະ. ເວົ້າງ່າຍໆ ຈັ່ງໄດ້ຂາຍນັ້ນ ເບິ່ງຫັ້ນແຫຼະ ພີ່ນ້ອງເອີຍ ເບິ່ງຫັ້ນແຫຼະ ຕາມທີ່ອັນທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເນາະ ວ່າລາວຊິຕົກລົງລາວຊິຂາຍຫຍັງດີ. ມີແຕ່ວ່າມື້ອື່ນນະ ຕາມທີ່ເຮົາເບິ່ງຄລິບເນາະ ລາວກໍນັດທາງທີມງານ ໜ້າຈະປະມານຕິດຊາເລ້ງມາຫຍັງແລ້ວ ໜ້າຈະປະມານບ່າຍ 2 ນີ້ແຫຼະ ພີ່ນ້ອງ ປະມານຮອບບ່າຍເນາະ ປະມານຮອບບ່າຍ ທາງບ່າວບອດເພິ່ນຊິໄປອາສາແກ່ເຄື່ອງແກ່ຂອງມາໄວ້ຫ້ອງເພິ່ນ ມາໄວ້ຫ້ອງພີ້ວ່າເນາະ. ເຮົາກະຈັ່ງຊິໄດ້ຖ່າຍເພິ່ນ ພີ່ນ້ອງເອີຍເນາະ ຖ່າຍເພິ່ນກະ ເພິ່ນໄປ ຖ້າເພິ່ນມີວຽກ ຫຼືວ່າເພິ່ນໄປຂາຍເຄື່ອງຂາຍຂອງ ເຮົາກໍບໍ່ໄດ້ຖ່າຍແບບນີ້ນະ ພີ່ນ້ອງ. ຖ້າວ່າເພິ່ນມາຢູ່ຫ້ອງຢູ່ຫຍັງ ເຮົາເຂົ້າໄປອັບເດດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ. ບາງເທື່ອບາງທີນີ້ ການຄ້າການຂາຍກະ ບາງຄົນສົມມຸດວ່າມັນຂາຍບໍ່ໄດ້ເນາະ ຢູ່ໄປປະມານທິດໜຶ່ງ ຫຼືວ່ານັ້ນນີ້ແຫຼະ ມັນອາດຊິຮູ້ຈັກດອກ. ບາງຄົນຖ້າຄົນສູ້ນີ້ຊິບໍ່ຄ່ອຍທໍ້ງ່າຍ ຖ້າຄົນບໍ່ສູ້ນີ້ ໂອ້ຍ ຕອນບ່າວວຽງໄປຂາຍບາງບ້ານແຕ່ກ່ອນນະ ລຸ້ນບາງມື້ນີ້ບໍ່ໄດ້ເງິນຈັກດີ້ກໍມີ ພີ່ນ້ອງເອີຍເນາະ. ຂາຍເຄື່ອງ ບາງມື້ໄດ້ກໍຄືວ່າໄດ້ ພີ່ນ້ອງ ມື້ໝານມື້ບໍ່ໝານເນາະ ພີ່ນ້ອງເນາະ. ແຕ່ວ່າໃຈຕ້ອງສູ້ຄືວ່າຫັ້ນແຫຼະ ແບບດຽວກັບເຮັດຄລິບນີ້ແຫຼະ ພີ່ນ້ອງ. ໄປບາງມື້ກໍເບິດມື້ບໍ່ໄດ້ຄລິບ ບໍ່ມີຄລິບລົງເນາະ ກໍບໍ່ໄດ້ເງິນຄືກັນ. ແບບດຽວກັບມື້ນີ້ແຫຼະ ພີ່ນ້ອງເອີຍເນາະ. ບ່າວວຽງເອງກໍມີແຕ່ວ່ານັ່ງເຮັດຄລິບ ນັ່ງເວົ້າຄລິບ ໃຫ້ພໍ່ແມ່ພີ່ນ້ອງໄດ້ຟັງ ໄດ້ເບິ່ງໄດ້ຊົມນຳກັນ. ກໍຄືວ່າການທີ່ລາວຕັດສິນໃຈອອກນີ້ ກໍຄືວ່າໃຫ້ FC ເຂົ້າໃຈເນາະ ພີ່ນ້ອງເນາະ. ລາວຢາກລອງເບິ່ງ ຫາເງິນດ້ວຍຕົນເອງລອງເບິ່ງເນາະ ວ່າຊິກຸ້ມຕົນເອງບໍ່ເນາະ ພີ່ນ້ອງເນາະ ວ່າຊິກຸ້ມບໍ່. ຕັດອ້ອຍກໍຕັດມາແລ້ວ ໄປເຮັດນັ້ນເຮັດນີ້ ເຮັດມາແລ້ວນະພີ່ນ້ອງ ລອງມາສູ້ເບິ່ງຈັກຕັ້ງໜຶ່ງກັບທາງອ້າຍຈ່ອຍເນາະ ຄືວ່າທາງອ້າຍຈ່ອຍນີ້ ກໍເລີຍຈັ່ງຊິລອງມາສູ້ກັນເບິ່ງລາວວ່າ ມັນຊິໄດ້ສ່ຳໃດລາວວ່າເນາະ. ເຮົາກໍເຫັນດີເຫັນງາມນຳຢູ່ ຖ້າວ່າຄົນທີ່ວ່າສູ້ຊີວິດ ບາງເທື່ອບາງທີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍມາ ເຮັດໃຫ້ເງິນເພິ່ນໄດ້ອອກໝາກອອກຜົນເນາະພີ່ນ້ອງເນາະ ເຮັດໃຫ້ເງິນເພິ່ນຕໍ່ຍອດໄດ້ເນາະພີ່ນ້ອງເນາະ. ບໍ່ວ່າຊິເປັນຫຍັງກໍແລ້ວແຕ່ໄດ໋ພີ່ນ້ອງ ຖ້າຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍມານີ້ ເຮັດໃຫ້ ຫຼືວ່າເພິ່ນຊື້ເປັດຊື້ໄກ່ມາຫຍັງລ້ຽງ ໃຫ້ເຈົ້າລ້ຽງນີ້ ຖ້າເປັດໄກ່ມາຫຍັງເພິ່ນເຫັນເພິ່ນຫຍັງເນາະ ເພາະວ່າມັນກໍຕ້ອງ ເຈົ້າຢູ່ໃນໂລກໂຊຊຽວ ຢູ່ໃນສັງຄົມແບບນີ້ ມັນກໍ ເພິ່ນເຫັນເພິ່ນຫຍັງ ເພິ່ນກໍພູມໃຈພີ່ນ້ອງ ຜູ້ໃຫຍ່ເພິ່ນຊົດຊ່ວຍມາຫັ້ນນະ ເພິ່ນເຫັນເພິ່ນກໍພູມໃຈ ແລ້ວກໍຄືວ່າ ດີໃຈນຳຫັ້ນແຫຼະພີ່ນ້ອງເອີຍ ຖ້າວ່າປະສົບຜົນສຳເລັດເນາະ ມີແຕ່ວ່າຕິດຕາມກັນຕໍ່ໄປພີ່ນ້ອງເອີຍເນາະ ໃນເລື່ອງລາວຂອງເອື້ອຍມົດນີ້ ມື້ອື່ນ ຫຼືວ່າມື້ທີ່ວ່າລາວຊິຍ້າຍອອກຈາກບ້ານນ້ອງຕຸກ ເປັນທີ່ເປັນທາງ ບ້ານລູກໆລາວຄືເກົ່າແຫຼະ ຖ້າລາວໄປທຳງານ ຫຼືວ່າມັນບໍ່ປະສົບຜົນສຳເລັດ ແລ້ວກະລາວກໍຊິໄດ້ກັບເຂົ້າໄປຢູ່ຫັ້ນ ເປັນທີ່ພັກພິງ ຫຼືວ່າພັກເຊົາ. ຕອນນີ້ລາວອອກມາຫາເງິນ ອອກມາຫາເງິນ ອອກມາຕັ້ງໂຕເນາະ ພຽງເນາະ ກັບເງິນຜູ້ຫຼັກຜູ້ໃຫຍ່ເພິ່ນຕື່ມໃສ່ລາວໄລ່ຊາເດັງເດ້ພີ່ນ້ອງ ລາວກໍເລີຍຢາກອອກມາສູ້ຊີວິດເບິ່ງໃໝ່ເນາະ. ບາງເທື່ອບາງທີກໍອາດຈະດີຂຶ້ນ ຫຼືວ່າແນວໃດພີ່ນ້ອງເອີຍເນາະ ເບິ່ງຊົມນຳກັນຕໍ່ໄປ ເລື່ອງລາວຂອງເພິ່ນ. ແຕ່ວ່າສຳລັບຄລິບນີ້ ບ່າວວຽງເວົ້າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພເນາະ ຖ້າວ່າມັນບໍ່ຖືກບໍ່ຕ້ອງເນາະພີ່ນ້ອງ ບໍ່ງາມບໍ່ມ່ວນໂຫນຫູຜູ້ໃດກໍຕ້ອງກາບຂໍໂທດຂໍອະໄພນຳ FC ພີ່ນ້ອງເອີຍ. ໜຶ່ງໄລໜຶ່ງແຊຄືກຳລັງໃຈຂອງຢູທູບເບີເດີພີ່ນ້ອງ ຢ່າລືມເນາະ ເບິ່ງຄລິບເບິ່ງໂຄສະນາໃຫ້ບ່າວວຽງແດ່ພີ່ນ້ອງເອີຍ ທຸກກຳລັງໃຈເນາະພີ່ນ້ອງ. ກໍຂໍຂອບມຸກຂອບໃຈຫຼາຍໆ ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍເນາະ.